ຫຶ້ນຢູ່ໃນອັນ ເທື່ອໜ້ອຍ ອັນບ່ອນເຂົາເຮັດ ເຮົາໄປຊື້ລະໝື່ນລະສີ່ຫ້າພັນນີ້ເຂົາບໍ່ຈັກ ເຂົາໄປອົບໄວ້ອັນໜູລາຍຫັ້ນນະ ເຂົາເອົາໄມ້ໜູລາຍເປັນລາຄາ ວ່າຊັ້ນ ຈັບຫົວ ເຂົາໄປເຮັດເອົາໄມ້ໜູລາຍນະ ໂອ້ຍ ຈຳເຂົາຊິຂາຍ ໂອ້ ເກັ່ງໆ ຊຸມນີ້ ເກັ່ງ ພວກສຳນັກງານເຂົາ ພໍໄດ້ຂາຍໄປເລັກນ້ອຍ ພໍໄດ້ຊື້ເອົາ ບໍ່ໄດ້ພໍໄດ້ຊື້ເດ້ ຈົນເຂົາຊື້ຮອດລົດຂີ່ພຸ້ນແຫຼະ ໄປເວົ້າອັນນັ້ນໄປສັງ ຂ້ອຍເຫັນພໍແຮງແລ້ວ ຊຸມື້ນີ້ຊື້ບໍ່ໄດ້ດອກ ເພາະມັນຜ່ານແລ້ວ ດຽວນີ້ນະ ມັນເປັນແລ້ວ ແປວ່າຊິຂາຍ ເຫັນບໍ່ ເຂົາບ້ານເມຍ ເຂົາມັນເອົາເຂົ້າຄອມໂລດ ບ້ານເມຍເກົ່າຂ້ອຍ ບ້ານກັງນີ້ ເຂົາເອົາເງິນໄປຊື້ຂອງດີນີ້ ມີແຕ່ເງິນປອມເບິດ ມັນປອມເລີຍ ເງິນ 10 ລ້ານ 10 ລ້ານຫຼຽນແມ່ນບໍ່? ໂອ້ ມາກໍໄຂອອກແຕ່ແກັດ ເອົາ ເຂົາເຮັດຄືຫຍັງນີ້ ອອກມາແຕ່ແກັດ ອອກມາກໍເງິນມັນໃໝ່ແລ້ວເນາະ ເອົາເງິນອອກມາແຕ່ແກັດ ແຕ່ອັນນັ້ນເນາະ ມາກໍໄປຊື້ຂອງ 5 ລ້ານຫຼຽນ 5 ລ້ານຫຼຽນກໍມີແຕ່ເຈ້ຍລະລ້ານ ບັດໄປແລ້ວບັດນີ້ ເຮົາເອົາກັນເມຍເຮົາຢູ່ບ້ານ ອັນນີ້ບ້ານກັງນີ້ ພໍ່ເຖົ້າເອົາມາໃຫ້ເບິ່ງ ໂອ້ຍ ບັດນີ້ຕົວເອງກໍບັດມີຢູ່ວ່າເງິນຫຼຽນນະ ບັດເອົາອອກໄປໃຫ້ເບິ່ງ ນີ້ເງິນແທ້ ນີ້ແມ່ນເຂົາວ່າ ຕອນເຮົາໄປປ່ຽນເງິນຢູ່ອັນຕາໂອ້ຍ ເຮົາໄປເອົາເມຍຜູ້ນັ້ນນະ ໄປປ່ຽນເງິນ 50,000 ບາດ ເຂົາຈະມາເບິ່ງເຮົາ ປ້າ ທີ່ເຂົາລັກມາເບິ່ງ ປ່ຽນເງິນໄດ້ອັນໃດ ບໍ່ເຄີຍເຫັນເງິນ ຄັນເວົ້າແລ້ວ ມາກາງຄືນນັ້ນ ຕົວເອງວ່າ ຂ້ອຍບໍ່ມີເງິນກີບ ຂໍເບິ່ງແດ່ກວ່າ ເຂົາວ່າເງິນບາດ ເຂົາເອົາໃຫ້ເຂົາເບິ່ງ ອັນນີ້ຈັ່ງແມ່ນ ເຂົາວ່າ ໂທ້ ເຂົາຈະມາເບິ່ງ ຕອນເມຍຂ້ອຍເມືອນີ້ ຂ້ອຍນຳໄປເມຍຂ້ອຍໄປນີ້ ເຂົາເຈົ້າທວງ ເຈົ້າເດ້ເນາະ ປ່ຽນເງິນຊຸດນັ້ນນະ ແມ່ນແລ້ວ ປ້າໂທ້ ນີ້ສຳນັ້ນຍັງເມຍຍັງໂຕນນີ້ຢູ່ ຈັ່ງວ່າແຫຼະ ເວົ້າບໍ່ໄດ້ແລ້ວ ມັນບໍ່ຢາກຢູ່ ມັນກໍໜີ ຂ້ອຍໄປອີກທີສອງນີ້ ຂ້ອຍຖອນເງິນ ຂ້ອຍໄດ້ນຳພໍ່ເຖົ້າຄືນມາແລ້ວ ເປັນໃດລາວວ່າ ໄປ ນີ້ເດ້ວ່າເງິນພໍ່ເຖົ້າສົ່ງຂ້ອຍແລ້ວ ຄຳກໍນີ້ວ່າ ມັນຈັ່ງພະຍົດເນາະ ເຂົາວ່າ ໂອ້ຍ ເອົາຫຼານຂ້ອຍນີ້ຈະໄປ ລາວວ່າ ມື້ນັ້ນ ແລ້ວຫຼານນັ້ນກໍຊື່ຄືກັນ ຊື່ຄືກັນ ຮັກ ມັນມີລູກຢູ່ສີ່ຄົນຜູ້ນັ້ນນະ ຂ້ອຍວ່າມີຢູ່ໃນນີ້ກໍມີຢູ່ ຂ້ອຍໂທຫາໃນນີ້ກໍຕິດປັບເລີຍ ອີນັ້ນ ລາວໃຫ້ເອົານະ ຢູ່ເມືອງອັນນັ້ນນະ ເມືອງຕາໂອ້ຍນະ ບໍ່ ບ້ານກັງ ເມືອງຕາໂອ້ຍ ຢູ່ໃນນີ້ແຫຼະ ຊື່ມັນຮຸນ ອັນຮຸນຄືກັນ ຄົນນັ້ນຮັກນ້ອຍກວ່າເມຍເຮົາຜູ້ເອົານີ້ ເດ້ ຊາວແກ້ວ ຢູ່ອັນເຊກອງນີ້ເດ້ນີ້ ໂທຫາກ່ອນເດີ ແມ່ແກ້ວ ອັນນີ້ແລ້ວເອົາເມຍກໍບໍ່ບອກນ້ອງວ່າ ຟັງເບິ່ງ ມັນຕິດນີ້ຊິບອກວ່າ ຂ້ອຍເອົາເມຍແລ້ວເດີ ໂທໄປເຊົ້າໃຫ້ພໍ່ໃຫຍ່ບໍ່? ໂອ້ ແມ່ແກ້ວ ລາວຢູ່ເຊກອງພຸ້ນ ເຊກອງ ໄກແທ້ ພໍ່ໃຫຍ່ໄພໄປຮອດບໍ່? ໄກໂພດ ເຊກອງ ຂະໜາດຢູ່ບໍ່ແກ້ວຍັງກໍຍັງບັດແລ້ວຄິດອີກຢູ່ນີ້ ບັດມັນຮັບແລ້ວຊິເປີດກ້ອງແລ້ວໃຫ້ມັນເບິ່ງນີ້ເດ້ ຊິເອົາບໍ່ຜູ້ເວົ້ານີ້ ເວົ້າໂຫລານ ເອົາບໍ່ ເອົາກັບຂ້ອຍນີ້ເວົ້ານີ້ ເອົາກະຕູ້ກ້ອນຊິບອກຊິ ຮັລໂຫຼ ເຮັດກິນ ໂອ້ ຍັງ ຈັ່ງໃດເນາະ ຍັງຫຼໍ່ຢູ່ເນາະ ເອົາບໍ່ຜົວນີ້ ຊິເອົາບໍ່ ສ່ຽວຂ້ອຍນີ້ ເຫັນບໍ່ແມ່ແກ້ວ ນີ້ໆໆ ເອົາບໍ່ ນີ້ໆໆ ນີ້ ເອົາບໍ່ຄົນໂຫລານ ເອົາບໍ່ ເອົາບໍ່ ຊຸຮ້າຍ ເອົາກໍບໍ່ເອົາຂ້ອຍຫັ້ນເດ້ ເຈົ້າກໍຍັງບໍ່ເອົາຂ້ອຍ ບໍ່ ຜູ້ນີ້ເອົາ ນີ້ສ່ຽວຂ້ອຍນີ້ເອົາ ຂ້ອຍຊິເອົາ ເອົາບໍ່ ເຊກອງ ຂ້ອຍເອົາເມຍແລ້ວ ຂະໜາດເຈົ້າລົມຂ້ອຍຈົນ 3-4 ປີ ເຈົ້າຍັງບໍ່ເອົາຂ້ອຍ ຍັງຊິວ່າເອົາບໍ່ ເອົາບໍ່ ໂອ້ຍ ມັນກໍເພາະວ່າມັນຢູ່ໄກກັນນີ້ແຫຼະ ແມ່ແກ້ວເອີຍ ຊິເວົ້າຊັ້ນເວົ້າຊີ້ຖອດ ກໍມັນຢູ່ໃກ້ນະ ອັນນີ້ຂ້ອຍບັດເອົາຄົນບ້ານດຽວນີ້ ຂ້ອຍຂີ້ຄ້ານໄປ ມັນເຖົ້າແລ້ວເດ້ເຮີ້ຍ ຄັນເພື່ອຊິໄປຮອດ ຂອບໃຈ ຂອບໃຈ ເພື່ອຊິໄປຮອດເຈົ້າພຸ້ນມັນມອດແລ້ວ ມັນບໍ່ຢາກເວົ້າແລ້ວ ມັນບໍ່ຢາກເວົ້າ ສາມຄົນຕົວະ ມັນຮ້າຍ ເອົາເມຍປະເນາະ ເມຍປະລາວ ໂອ້ ນີ້ເຫັນບໍ່ ເມຍຂ້ອຍບອກແລ້ວ ເອົາສາມສີ່ຕາເດີລາວວ່າ ໂອ້ ສຸກໄດ້ພະຫັດ ໂອ້ ໄອ້ສ່ຽວນະ ວັນສຸກມັນກໍຊິເປື່ອຍບໍ່ລະເຮັດ ໂອ້ນາ ໄປມື້ຮືນີ້ແຫຼະ ວັນສຸກ ລາວຢາກໄປຖືກມື້ວັນນັ້ນ ຕະຫຼາດນັດ ຕະຫຼາດນັດບໍ່? ວັນສຸກ ຕະຫຼາດນັດ ໂອ້ ໄປກະຕາໜຶ່ງ. ແກງກິນເນາະ. ຕາໜຶ່ງ 50 ມື້ໜຶ່ງ ເຈົ້ານັ້ນຕາໜຶ່ງ ບ່າວ ອັນນີ້ຕາໜຶ່ງ ຂ້ອຍສອງ. ເອົາສີ່ຕານັ້ນ ໄດ້ຊິກິນ. ຂ້ອຍມາແລ້ວຂ້ອຍເຮັດໄປນີ້ ໜຶ່ງ ຂ້ອຍຊິໜຶ່ງແລ້ວຂ້ອຍກໍຊິຕຳພິກໃສ່ເກືອໃສ່ແປ້ງນົວ. ໂອ້ ແລ້ວຕາກແດດໄວ້. ແນວນັ້ນບໍ່? ຕາກແດດ ຕາກແດດ ຕາກແດດນີ້ ບັດຮອດຍາມແລ້ງເລີຍ ຜຶກໃສ່ນ້ຳ ບານຂຶ້ນແລ້ວແກງກິນ. ໂອ້ ຄັນໄດ້ໜຶ້ງສຸກແລ້ວກໍເອົາທອງໃສ່ທອງແລ້ວ. ວ່າບໍ່ໄດ້ ມັນບໍ່ເບິດເນາະ ມັນຫຼາຍ. ມັນຫຼາຍ. ຄືຂ້ອຍຊິເອົາສອງຕາຊິກິນເບິດບໍ່? ເປັນເດືອນກໍຍັງບໍ່ເບິດ. ເຂົາໃສ່ຕູ້ເຢັນໄວ້ ບໍ່ໄດ້ເປັນຫຍັງໃດ. ມາແລ້ວກໍໃສ່ກະດົງກໍປ້ອນຂຶ້ນຫຼັງຄາພຸ້ນ. ຕາກຈັ່ງໃດແມ່ໃຫຍ່? ໜຶ້ງເອົາ ໜຶ້ງໃສ່ຖົງຢາງຊິກ່ອນ. ໂອ້ຍ ຕູ້ເຢັນຊິກ່ອນ. ມັນບໍ່ເນົ່າບໍ່? ມັນຊິເນົ່າ ຖ້າມັນສຸກແຫຼະ. ສຸກມັນເນົ່າ ມັນເສຍ. ບໍ່ມີເນົ່າ. ລອງເບິ່ງ. ຂ້ອຍໄປຂຸດກະປຸ້ນປີລະ. ອ້າວ ບໍ່ສູ້ປະສົບການ ບໍ່ນະ. ພໍດີແລ້ວ ພໍ່ໃຫຍ່ພາຍໄປແຕ່ເຊົ້ານີ້ ໄປຫາເຫັດກັບຜູ້ສາວເລີຍ. ເຫັດເຖິງບໍ່ໄດ້ອັນນີ້ ໄດ້ທັງເຫັດປວກ ທັງເຫັດລະໂງກ. ຫາກັບຜູ້ສາວເນາະ. ເຫັດແຕ່ພຸ້ນແຫຼະ. ຄັນເຂົາຖາມເຈົ້າໄປໃສພໍ່ໃຫຍ່ວ່າ ໄປຫາເຫັດ ເຈົ້າຊິເວົ້າໄປຫາເຫັດນັ້ນ ໄປຫາເຫັດຢູ່ປ່າພຸ້ນແລ້ວນີ້. ຫາເຫັດເນາະພໍ່ໃຫຍ່ເນາະ. ໄປຫາເຫັດ ຊິເວົ້າວ່າໄປຫາເຫັດນະ. ເຫັດຕັ້ງແຕ່ອັນພຸ້ນແຫຼະ ເຂົາວ່າ ອ້າວ ເຫັດແນວໃດ? ໜຶ້ງແລ້ວໃສ່ຕູ້ເຢັນໄວ້. ເຈົ້າບໍ່ທັນໄດ້ໄປແຖວສາລະວັນແຖວນີ້ນັ້ນ ອັນເຫັດ ອັນນີ້ລູກໄມ້ນີ້ນະ. ລູກໄມ້ນີ້ເຂົາຜ່າຊາມ ສີ່ສ່ຽງ ຕາກແດດໄວ້ໂລດ. ເຂົາຊື້ໂລເທົ່າໃດ ແສນປາຍບໍ່ ຍາມແລງ ພວກຫວຽດໃດ໋. ຕາກແຫ້ງ. ຕາກແຫ້ງ. ທາງບ້ານເມຍຂ້ອຍບໍ່ໄດ້ເຮັດຫຍັງ ເຮືອນເກົ້າດົງ 10 ດົງ ຕາກແມ່ນໃນຫຼັງຄານະ. ເດືອນ 11 ນີ້ ໄມ້ຕາກແຫ້ງ. ໜໍ່ໄມ້ຕາກແຫ້ງນະ ບັດນັ້ນໄປຂາຍໃຫ້ຫວຽດ ຫວຽດມາຊື້ເອົາ ເຂົາມາທອດກິນ. ໂອ້ຍ ໜໍ່ໄມ້ນະເຂົາທອດໃດ໋ ຫວຽດ ເຂົາທອດແທ້ ອັນນັ້ນແຫຼະ ທອດໃສ່ຊີ້ນໝູ ຊີ້ນປາ ໃສ່ຫຍັງຫັ້ນນະ. ເຂົາຜັດ ຜັດໃສ່ໝູໃສ່ໄກ່. ໂອ້ ເຂົາຕາກແດດ ມັນກໍຫ່ຽວເຂົ້າແລ້ວເນາະ. ມັນແລ້ວ ເມຍຂ້ອຍ ຂ້ອຍເອົາຢູ່ບ້ານ ເຮົາມາແຊ່ ບ້ານນັ້ນ ອັນນີ້ ຫ້ວຍລາດນີ້ ຊາວຮຸນນີ້ ຊາວເຮງ ບໍ່ແມ່ນຊາວຮຸນ ຊາວເຮງ ຊາວຮຸນນີ້ ຫ້ວຍລາດນີ້. ລູກໄມ້ລາວ 100 ກວ່າຖົງ. ໂອ້ ບັດມາແລ້ວ ລາວກໍໂຍນໃຫ້ຄົນເຊັດ ໃຫ້ຄົນໃນບ້ານເຂົາເອງຫັ້ນແຫຼະ. ລາວມາເອົາ ລາວວ່າຜູ້ນີ້ແຫຼະ. ເມຍຜູ້ນັ້ນນະ. ໂອ້ ຂອງລູກໄກ່ນະ ໄປກິນເຂົ້າໃນນາເຂົານະ ໜຽງຈົນຊິແຕກ. ເຂົ້າໄປຊັ້ນ ໝໍ້ໃດກໍດີ. ເຂົາຫວ່ານ ເຂົາຫວ່ານເດ້ບັດນີ້. ເອົາ ຂອບໃຈຫຼາຍ. ເຂົາຫວ່ານ ໂອ້ ມັນບໍ່ອອກນະຫັ້ນນະ. ໃນໃສ? ອັນນັ້ນເຂົາຫາກໍຫວ່ານນີ້ ອັນນັ້ນ. ມັນບໍ່ອອກແລ້ວ ມັນ ມັນບໍ່ທັນອອກ. ວ້າຍ ມັນເຢັນເລີຍ ພໍປານນັ້ນແຫຼະ. ບໍ່ ເຢັນກໍອອກຄືກັນ. ຫວ່ານເດືອນ 5 ກໍອອກ ເລື່ອງເຂົ້ານີ້ ຄັນບໍ່ເຊື່ອນີ້ ເຂົາກໍບໍ່ໄດ້ເຮັດແລ້ວນາແຊງ. ກໍແມ່ນແລ້ວ ກໍອອກຢູ່ແລ້ວ. ມັນເຢັນແລ້ວ ມັນບໍ່ຢາກປານໃດນະ ດິນຮ້ອນມັນອອກ. ແປວ່າເດືອນ 11 12 ນີ້ ແປວ່າເຂົາຫວ່ານບໍ່ໄດ້ການາແຊງເຂົາໄດ໋. ມັນບໍ່ເຫັນວ່າບໍ່ອອກ ເຂົາກໍເຮັດຢູ່ໄດ້ຄືກັນ ບໍ່ໄດ້ຄາ. ເລື່ອງເຂົ້ານີ້ ຫວ່ານຍາມໃດ ອັນເດ້ ເຂົ້າກູຊື້ມາແຕ່ຍີ່ປຸ່ນ ເຂົ້າອັນນັ້ນບໍ່ອອກອີ່ຫຼີອັນນັ້ນ. ບໍ່ແມ່ນຫວ່ານບໍ່ທົ່ວ ຕັ້ງມັນບໍ່ອອກ. ເຂົ້າ 15 ຖົງ ຫວ່ານຊະນາຊາມໄຮ່ ຫາກອອກຢູ່ ບ່ອນອອກກໍອອກ ບ່ອນບໍ່ອອກກໍບໍ່ອອກອີ່ຫຼີນະ. ເອົາໄປຍິງກະຢາງບໍ່ຫຍັງ? ຮະ? ເອົາໄປຍິງກະຢາງບໍ່? ເອົາ ວານນີ້ຈ້າງອັນເມຍບັກກ່ອງກັບລູກມັນສາມຄົນ ເທິງອີນາຍໃນເຮືອນແລ້ວ ລົງໄປຊຳ ຈັ່ງໄດ້ແລ້ວຫັ້ນ. ຍັງບໍ່ໄດ້ລົງໄປເບິ່ງເດ້ ລາວວ່າແລ້ວ ແລ້ວ ແລ້ວ ແລ້ວກໍຢ່າແລ້ວ. ມັນແລ້ວແລ້ວ ບໍ່ແລ້ວກໍບໍ່ແລ້ວແລ້ວ ຕົວະຕົວເອງເນາະ ແລ້ວແລ້ວ. ມືດມາ ມືດມາເນາະ. ມືດມາແລ້ວໄດ໋ ມືດແລ້ວ ມືດແລ້ວໄດ໋ ໃກ້ແລ້ວໄດ໋ນີ້. ໃກ້ແລ້ວບັດນີ້ ໃກ້ຊິຕົກ ຮອດ ຊິຕົກແລ້ວບໍ່? ຮອດໂມງມາແລ້ວເດ້. ເມືອ ຮອດໂມງມາແລ້ວເດ້. ເຖິງແລ້ວ.